ອ້າວ ສະບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ກໍມາສົ່ງຕູ້ຟັກໄຂ່ລຸ້ນ 112 ໜ່ວຍກັບ 1056 ໜ່ວຍເຈົ້າ. ສຳລັບຕູ້ຟັກໄຂ່ຂອງອາລີຟາມກໍຜະລິດແລ້ວກໍສົ່ງຕະຫຼອດເດີເຈົ້າເດີ, ບາງເທື່ອກໍບໍ່ໄດ້ໂພສລົງເນາະ, ກໍບໍ່ຈັກຊິໂພສອີ່ຫຍັງເຈົ້າເນາະ. ຢູ່ຟາມເຮັດຕູ້ຟັກໄຂ່ກັບຕູ້ອະນຸບານແບບອໍໂຕ້ເປັດໄກ່ເຈົ້າເນາະ, ກໍຫຼັກໆກໍແມ່ນໂຕນີ້ນີ້ລະເຈົ້າ, ມັນມີເຄື່ອງບົດຫຍ້ານຳແດ່ ແນວພັນສັດປີກເນາະ ເປັດ ໄກ່ ແລ້ວກະນົກກະຈອກເທດເດີ. ສຳລັບທ່ານໃດຢາກໄດ້ຕູ້ຟັກໄຂ່ ໃຫ້ຄິດເຖິງອາລີຟາມເດີເຈົ້າເດີ. ອາລີຟາມນີ້ລ້ຽງແທ້ຟັກຈິງ ເຮົາບໍ່ອີງນິຍາຍ. ຢູ່ຟາມແມ່ນລ້ຽງເປັດ ລ້ຽງໄກ່ ລ້ຽງນົກກະຈອກເທດ ລ້ຽງແທ້ໆ ຟັກອີ່ຫຼີເຈົ້າເນາະ. ເຮົາຟັກຂາຍລູກມັນເຈົ້າເນາະ, ລູກບາງເທື່ອກໍບໍ່ໄດ້ໂພສ ເພາະວ່າມັນມີຈຳນວນຈຳກັດເຈົ້າເນາະ, ລູກຄ້າເພິ່ນຮັບປະຈຳກໍມີເຈົ້າເນາະ. ປະສົບການ 10 ກວ່າປີເດີ, ບໍ່ລອງຜິດລອງຖືກໂດຍໂຕເອງ, ມາຊື້ນຳອາລີຟາມເຈົ້າ, ເຮົາໃຫ້ຄຳປຶກສາຕະຫຼອດອາຍຸການໃຊ້ງານເນາະ. ລອງຜິດລອງຖືກໂດຍໂຕເອງ ມັນເສຍຫຼາຍເຈົ້າ. ປັດຈຸບັນນີ້ຕູ້ຟັກໄຂ່ອໍໂຕ້ນີ້ຖືວ່າສຳຄັນເດີເຈົ້າເດີ, ມັນຮ້ອນເຈົ້າເນາະ, ຖ້າມັນຮ້ອນ ຖ້າມັນບໍ່ມີລະບົບດູດອາກາດສ່ວນເກີນ ໄຂ່ຢາກຊັອກຕາຍເນາະ. ລະບົບພົ່ນໝອກຂອງອາລີຟາມໃຊ້ແບບຫົວພົ່ນແບບເປັນຄວາມເຢັນເຈົ້າເນາະ, ສະນັ້ນເຮັດໃຫ້ຕູ້ມັນເຢັນເນາະ. ບ້ານເຮົານີ້ມັນຮ້ອນເຈົ້າເນາະ, ຖ້າໃສ່ແທ່ງເຫຼັກນີ້ກະ ມັນຈະເອົ້າຄ່ອນຂ້າງຫຼາຍ, ໄກ່ເປັດນະ ເວລາຟັກນະ ມັນຢາກຊັອກ. ມີຫຍັງຕິດຕໍ່ສອບຖາມມາເດີ.